ຈາກເຫດການຂັບລົດຕຳຄົນເສຍຊີວິດ ສູ່ການຕັດສິນປະຫານຊີວິດ. ຄະດີດັ່ງກ່າວກາຍເປັນເຫດການຕົວຢ່າງ ແລະ ເປັນກະແສໃນສາທາລະນະລັດປະຊາຊົນຈີນ ເມື່ອ ຢາວ ເຈຍຊິນ ຜູ້ກໍ່ເຫດຂັບລົດຕຳຄົນອື່ນ ຖືກສານຕັດສິນປະຫານຊີວິດໃນເດືອນມິຖຸນາປີ 2011. ເຫດການວັນທີ 20 ຕຸລາ 2010 ຜູ້ກໍ່ເຫດຊື່ ຢາວ ເຈຍຊິນ ນັກສຶກສາປີ 3 ຂອງສະຖາບັນດົນຕີຊີອານ ໄດ້ຂັບລົດເກັງຕຳນາງ ຈາງ ມຽວ ທີ່ກຳລັງຂີ່ລົດຖີບໄຟຟ້າທີ່ເມືອງຊີອານ ສາທາລະນະລັດປະຊາຊົນຈີນ. ແທນທີ່ຈະຟ້າວລົງໄປຊ່ວຍເຫຼືອ ຫຼື ໂທແຈ້ງລົດໂຮງໝໍ, ຜູ້ຂັບຂີ່ພັດຕັດສິນໃຈເຮັດໃນສິ່ງທີ່ສັງຄົມຮັບບໍ່ໄດ້ ຄືການຕັ້ງໃຈຂ້າໃຫ້ຕາຍ ແລະ ໃນເວລາ 3 ມື້ຕໍ່ມາ, ລາວໄດ້ໄປມອບຕົວກັບເຈົ້າໜ້າທີ່ຕຳຫຼວດ. ຈາກການສອບສວນ, ຜູ້ກໍ່ເຫດໄດ້ໃຫ້ການສາລະພາບວ່າ ຕົນເອງມີຄວາມເຊື່ອທີ່ຜິດໆວ່າ ຕຳໃຫ້ຕາຍຈ່າຍກ້ອນດຽວ. ການຈ່າຍຄ່າເຮັດສົບ ແລະ ຄ່າຊົດເຊີຍໃຫ້ຍາດພີ່ນ້ອງຜູ້ເສຍຊີວິດແມ່ນຈົບງ່າຍ ແລະ ເປັນເງິນຈຳນວນທີ່ແນ່ນອນ. ຕຳໃຫ້ພິການຕ້ອງລ້ຽງຕະຫຼອດຊີວິດ. ຫາກເຫຍື່ອລອດຊີວິດແຕ່ພິການ, ຄົນຂັບອາດຈະຕ້ອງແບກຮັບພາລະຄ່າປິ່ນປົວ ແລະ ຄ່າລ້ຽງດູໄປຕະຫຼອດຊີວິດ, ເຊິ່ງເປັນເງິນມະຫາສານ. ດ້ວຍເຫດຜົນດັ່ງກ່າວ, ຜູ້ກໍ່ເຫດຈຶ່ງຕັດສິນໃຈຊ້ຳໃຫ້ຜູ້ເຄາະຮ້າຍເສຍຊີວິດ ເພື່ອໃຫ້ໝັ້ນໃຈວ່າເຫຍື່ອຈະບໍ່ລອດຊີວິດມາຮຽກຮ້ອງຄ່າເສຍຫາຍຈາກຕົນເອງໄດ້. ສານໄດ້ພິຈາລະນາວ່າ ພຶດຕິກຳດັ່ງກ່າວບໍ່ແມ່ນອຸບັດຕິເຫດ, ແຕ່ເປັນການຄາດຕະກຳໂດຍເຈດຕະນາ ທີ່ມີຄວາມໂຫດຮ້າຍທາລຸນ ແລະ ຂາດມະນຸດສະທຳຢ່າງຮ້າຍແຮງ. ເພື່ອເປັນການປົກປ້ອງຄວາມສັກສິດຂອງກົດໝາຍ ແລະ ຊີວິດຂອງມະນຸດ, ສານຈຶ່ງມີຄຳຕັດສິນລົງໂທດປະຫານຊີວິດໃຫ້ຕົກໄປຕາມກັນ. ຄະດີນີ້ຮຸນແຮງກວ່າການບໍ່ຊ່ວຍເຫຼືອ, ເພາະມັນຄືການຂ້າປິດປາກເພື່ອໜີຄວາມຜິດຈາກອຸບັດຕິເຫດ.